ຈົ້າ ສະບາຍດີ ມາພົບກັບຊ່ອງ New Scanner. ຕອນນີ້ຊ່ອງຂອງພວກເຮົາຖືວ່າກັບມາລົງຄລິບເປັນປົກກະຕິຄືເກົ່າແລ້ວເນາະ. ຂໍຂອບໃຈຜູ້ຕິດຕາມ 110,000 ຄົນທີ່ຍັງຢູ່ກັບພວກເຮົາຕະຫຼອດມາ ແລະກໍຂໍໃຫ້ຢູ່ກັບຊ່ອງທີ່ເສີມຄວາມຮູ້ ແລະຂໍ້ມູນການທະຫານຂອງພວກເຮົາຕະຫຼອດໄປ. ສຳລັບຄລິບນີ້ຈະມາສະເໜີຂ່າວເລື່ອງຄັ້ງແລກໃນການເປີດເຜີຍເຮືອດຳນ້ຳຂອງປະເທດເກົາຫຼີເໜືອ, ເຊິ່ງທ່ານຜູ້ຊົມອາດຈະໄດ້ຍິນເປັນປະຈຳເນາະ ຄຳວ່າເຮືອດຳນ້ຳພະລັງງານນິວເຄລຍ, ຄິດວ່າມັນອາດຈະເປັນເລື່ອງທຳມະດາ. ແຕ່ວ່າສຳລັບຄູ່ປັບຂອງເກົາຫຼີເໜືອຢ່າງສະຫະລັດ ຖືວ່າມັນເປັນເລື່ອງທີ່ສະຫະລັດຂ້ອນຂ້າງຕົກໃຈ, ເຖິງວ່າຈະບໍ່ຫຼາຍ ແຕ່ວ່າກໍຕ້ອງມີແນ່ນອນເນາະ, ເພາະວ່າສະຫະລັດເປັນຄູ່ປັບເບີຕົ້ນໆຂອງເກົາຫຼີເໜືອ ແລະການທີ່ມີເຮືອດຳນ້ຳພະລັງງານນິວເຄລຍ ສະແດງໃຫ້ຮູ້ວ່າເຮືອດຳນ້ຳຂອງເກົາຫຼີເໜືອແມ່ນສາມາດໄປໄດ້ທຸກຫົນແຫ່ງຢູ່ໂລກໃບນີ້ເນາະ. ເພາະວ່າການໃຊ້ພະລັງງານນິວເຄລຍເປັນເຊື້ອເພີງ ຈະເຮັດໃຫ້ເຮືອດຳນ້ຳສາມາດມີພະລັງງານນຳໃຊ້ຢູ່ຕະຫຼອດຫຼາຍທົດສະວັດ. ນອກຈາກຂ່າວນີ້ແລ້ວ ແລະກໍໃນຊ່ວງທ້າຍຄລິບ ຂ້າພະເຈົ້າຈະນຳສະເໜີຂ່າວເລື່ອງສົງຄາມຢູເຄຣນກັບຣັດເຊຍເສີມເລັກນ້ອຍເນາະ, ກ່ຽວກັບການຈຳກັດຄວາມແມ່ນຍຳຂອງອາວຸດຢູເຄຣນ. ກ່ອນເຂົ້າຂ່າວ ຂ້າພະເຈົ້າຂໍເສີມຄວາມຮູ້ໃຫ້ FC ເລັກນ້ອຍ, ກໍຄືປະເທດແລກ ຫຼືວ່າປະເທດທຳອິດທີ່ປະຈຳການເຮືອດຳນ້ຳພະລັງງານນິວເຄລຍ ແມ່ນປະເທດສະຫະລັດເນາະ, ນັ້ນກໍຄືໃນປີ 1954. ຕໍ່ມາຈຶ່ງແມ່ນໂຊວຽດໃນປີ 1960, ອັງກິດປີ 1969 ແລະກໍມີຝຣັ່ງ, ມີຈີນເນາະ ແລະສ່ວນອິນເດຍທີ່ບໍ່ເຄີຍຍອມປ່ອຍໃຫ້ໃຜຖິ້ມຫ່າງ, ມາຊ້າແຕ່ກໍມາເນາະ. ອິນເດຍປະຈຳການເຮືອດຳນ້ຳນິວເຄລຍໃນປີ 2009. ປັດຈຸບັນຖືວ່າມີຫຼາຍປະເທດທີ່ມີໂຄງການພັດທະນາ ແຕ່ວ່າຍັງບໍ່ທັນສຳເລັດ. ເດັ່ນໆກໍຈະແມ່ນອອສເຕຣເລຍ ແລະກະບຣາຊິວ. ສ່ວນເກົາຫຼີເໜືອ ພວກເຮົາມາເບິ່ງນຳກັນກັບຂ່າວນີ້ເນາະ. ລ່າສຸດໃນວັນເສົາວັນທີ 8 ມື້ວານນີ້ ໂທລະທັດທາງການຂອງເກົາຫຼີເໜືອຊ່ອງ KNCA ໄດ້ເຜີຍແຜ່ພາບ ເຊິ່ງເປັນພາບຖ່າຍເມື່ອວັນເສົາເຊັ່ນດຽວກັນເນາະ, ເປັນພາບສະແດງໃຫ້ເຫັນເຖິງເຮືອດຳນ້ຳຕິດຂີປະນາວຸດເຊີງຍຸດທະສາດທີ່ຂັບເຄື່ອນດ້ວຍພະລັງງານນິວເຄລຍ, ພ້ອມທັງລາຍງານກ່ຽວກັບການຢ້ຽມຊົມອູ່ຕໍ່ເຮືອທີ່ສຳຄັນຂອງເກົາຫຼີເໜືອ ທີ່ມີການສ້າງເຮືອຮົບຂອງທ່ານຜູ້ນຳຄິມຈອງອຶນ. ສຳນັກຂ່າວ KCNA ບໍ່ໄດ້ໃຫ້ລາຍລະອຽດກ່ຽວກັບເຮືອດຳນ້ຳລຳດັ່ງກ່າວເນາະ, ແຕ່ລະບຸວ່າຄິມຈອງອຶນແມ່ນໄດ້ຮັບການອະທິບາຍຂໍ້ມູນສະຫຼຸບກ່ຽວກັບການກໍ່ສ້າງ. ແຕ່ເຖິງຢ່າງໃດກໍຕາມ, ທ່ານ ມຸນ ກຶນຊິກ ຜູ້ຊ່ຽວຊານດ້ານເຮືອດຳນ້ຳຂອງເກົາຫຼີໃຕ້ ທີ່ເປັນຄູສອນທີ່ມະຫາວິທະຍາໄລຮັນຢາງໃນກຸງໂຊເນາະ ໄດ້ກ່າວວ່າ ເຮືອດຳນ້ຳລຳດັ່ງກ່າວໜ້າຈະເປັນເຮືອດຳນ້ຳລະດັບ 6,000 ຫາ 7,000 ໂຕນ, ເຊິ່ງສາມາດບັນທຸກຂີປະນາວຸດໃຫຍ່ໄດ້ປະມານ 10 ລູກ, ເຊິ່ງກ່າວເສີມວ່າຕ້ອງເປັນຂີປະນາວຸດເຊີງຍຸດທະສາດຢ່າງແນ່ນອນ. ມັນໝາຍຄວາມວ່າເຮືອດຳນ້ຳລຳດັ່ງກ່າວສາມາດບັນທຸກອາວຸດນິວເຄລຍໄດ້ ແລະມັນເປັນໄພຄຸກຄາມຕໍ່ທັງເກົາຫຼີໃຕ້ ແລະສະຫະລັດຢ່າງແນ່ນອນ, ມຸນ ກຶນຊິກ ໄດ້ກ່າວ. ສ່ວນທາງສະຫະລັດ, ໂຄສົກສະພາຄວາມໝັ້ນຄົງແຫ່ງຊາດຂອງສະຫະລັດໄດ້ກ່າວວ່າ ພວກເຮົາໄດ້ຮັບຊາບເຖິງຂໍ້ມູນການກ່າວອ້າງດັ່ງກ່າວ, ກໍຄືການທີ່ເກົາຫຼີເໜືອກ່າວອ້າງວ່າມີເຮືອດຳນ້ຳພະລັງງານນິວເຄລຍເນາະ ແລະພວກເຮົາແມ່ນຍັງບໍ່ມີຂໍ້ມູນເພີ່ມເຕີມທີ່ຈະແຈ້ງໃຫ້ຊາບໃນຂະນະນີ້. ຢ້ຳວ່າສະຫະລັດຍັງຄົງມີຄວາມມຸ່ງໝັ້ນທີ່ຈະປົດອາວຸດນິວເຄລຍຂອງເກົາຫຼີເໜືອໃຫ້ໝົດສິ້ນ. ເຊິ່ງເຮືອດຳນ້ຳພະລັງງານນິວເຄລຍແມ່ນເປັນໜຶ່ງໃນລາຍການອາວຸດລ້ຳສະໄໝທີ່ຄິມຈອງອຶນໄດ້ໃຫ້ຄຳໝັ້ນວ່າຈະເອົາອອກມານຳສະເໜີ. ກ່າວໃນງານປະຊຸມການເມືອງໃນຄັ້ງສຳຄັນໃນປີ 2021, ຄິມກ່າວວ່າຈະເອົາມານຳໃຊ້ເພື່ອຮັບມືກັບສິ່ງທີ່ຄິມເອີ້ນວ່າໄພຄຸກຄາມທາງການທະຫານທີ່ນຳໂດຍສະຫະລັດ ທີ່ກຳລັງທະວີຄວາມຮຸນແຮງຂຶ້ນ, ເຊິ່ງອາວຸດອື່ນໆແມ່ນໄດ້ແກ່ຂີປະນາວຸດຂ້າມທະວີບເຊື້ອເພີງແຂງ, ອາວຸດຄວາມໄວເໜືອສຽງ, ດາວທຽມສອດແນມ ແລະກໍຂີປະນາວຸດແບບຫຼາຍຫົວລົບ, ເພາະວ່າເກົາຫຼີເໜືອແມ່ນໄດ້ດຳເນີນການທົດສອບຫຼາຍຄັ້ງແລ້ວ ເພື່ອໃຫ້ສຳເລັດ ແລະໄດ້ອາວຸດເຫຼົ່ານັ້ນມາຄອບຄອງ. ສື່ຂອງສະຫະລັດໄດ້ກ່າວວ່າ ການທີ່ເກົາຫຼີເໜືອມີສັກກະຍະພາບຫຼາຍຂຶ້ນໃນການຍິງຂີປະນາວຸດຈາກໃຕ້ນ້ຳ ເປັນການພັດທະນາທີ່ໜ້າກັງວົນ, ເພາະວ່າຄູ່ປັບຂອງເກົາຫຼີເໜືອແມ່ນບໍ່ສາມາດຕວດຈັບການຍິງດັ່ງກ່າວໄດ້ລ່ວງໜ້າ. ຄຳຖາມກ່ຽວກັບປະເທດເກົາຫຼີເໜືອ, ເຊິ່ງເປັນປະເທດທີ່ຖືກຄວ່ຳບາດຢ່າງໜັກ ແລະເປັນປະເທດທີ່ຂ້ອນຂ້າງຍາກຈົນ, ຈະຫາຊັບພະຍາກອນ ແລະເຕັກໂນໂລຢີໃນການສ້າງເຮືອດຳນ້ຳພະລັງງານນິວເຄລຍໄດ້ຢ່າງໃດ? ເຊິ່ງໄດ້ມີການເປີດເຜີຍແບບຄາດການເນາະ, ກໍຄື ມຸນ ກືນຊິກ ຜູ້ຊ່ຽວຊານດ້ານເຮືອດຳນ້ຳຂອງເກົາຫຼີໃຕ້ໄດ້ກ່າວວ່າ ເກົາຫຼີເໜືອອາດຈະໄດ້ຮັບຄວາມຊ່ວຍເຫຼືອທາງດ້ານເຕັກໂນໂລຊີຈາກຣັດເຊຍ ໃນການສ້າງເຄື່ອງເຕົາປະຕິກອນນິວເຄລຍທີ່ຈະໃຊ້ໃນເຮືອດຳນ້ຳ, ໂດຍແລກປ່ຽນກັບການສົ່ງອາວຸດ ແລະກຳລັງພົນໃນການສະໜັບສະໜູນຣັດເຊຍໃນການປະຕິບັດໃນຢູເຄຣນ. ອັນນີ້ກໍຄືເລື່ອງລາວຂອງເຮືອດຳນ້ຳຂີປະນາວຸດພະລັງງານນິວເຄລຍຂອງເກົາຫຼີເໜືອເນາະ, ທີ່ມັນຈະສ້າງຄວາມອາດສາມາດໃຫ້ເກົາຫຼີເໜືອໃນການໂຈມຕີ. ດັ່ງທີ່ຂ້າພະເຈົ້າໄດ້ກ່າວໃນຕົ້ນຄລິບວ່າ ຖ້ານຳໃຊ້ພະລັງງານນິວເຄລຍ ເຮືອດຳນ້ຳຂອງເກົາຫຼີເໜືອສາມາດໄປໄດ້ທຸກຫົນແຫ່ງບົນໂລກໃບນີ້, ເພາະວ່າການນຳໃຊ້ພະລັງງານນິວເຄລຍເປັນເຊື້ອເພີງ ຈະເຮັດໃຫ້ເຮືອດຳນ້ຳແມ່ນມີພະລັງງານໃຊ້ຢູ່ຕະຫຼອດ ແລະ ນຳໃຊ້ໄດ້ຫຼາຍທົດສະວັດ. ທັງມັນຈະໄດ້ປຽບຫຼາຍຢ່າງກວ່າເຮືອດຳນ້ຳທຳມະດາ, ລວມທັງຄວາມໄວຂອງເຮືອດຳນ້ຳກໍຈະສາມາດໄວຂຶ້ນກວ່າເຮືອດຳນ້ຳທຳມະດາ, ເນື່ອງຈາກມີພະລັງງານທີ່ພຽງພໍ ແລະ ສະຖຽນຢູ່ຕະຫຼອດເວລາ, ລວມທັງຄວາມລ່ອງຫົນຂອງເຮືອດຳນ້ຳ, ເນື່ອງຈາກວ່າບໍ່ຈຳເປັນຕ້ອງຂຶ້ນມາໜ້ານ້ຳເພື່ອຮັບອາກາດ, ເພື່ອເປີດຈັກຊາດແບັດເຕີລີ ທີ່ຈະພາໃຫ້ສັດຕູສາມາດກວດຈັບໄດ້. ມາສົ່ງທ້າຍຄລິບກັນອີກຂ່າວໜຶ່ງເນາະ, ກ່ຽວກັບປະຕິບັດການທາງການທະຫານຂອງຣັດເຊຍໃນຢູເຄຣນ, ເຊິ່ງຫຼາຍຝ່າຍກໍເອີ້ນວ່າສົງຄາມຢູເຄຣນໄປເປັນທີ່ຮຽບຮ້ອຍແລ້ວເນາະ. ເປັນຂ່າວທີ່ຄິດວ່າ FC ຫຼາຍທ່ານຄົງຈະຕິດຕາມຢ່າງໃກ້ຊິດແນ່ນອນເນາະ. ທີ່ຈະເວົ້າໃນຄລິບນີ້ກໍຄືອາວຸດຈາກສະຫະລັດ ທີ່ເປັນອາວຸດທຳແຕ້ມຢ່າງດີໃຫ້ກັບຢູເຄຣນ, ເພາະວ່ານອກຈາກຜົນງານຂອງໂດຣນ ແລະ ຂີປະນາວຸດ Storm Shadow ຈາກອັງກິດແລ້ວ, ອາວຸດທີ່ໃຊ້ໃນການທຳລາຍຖານທັບລະບົບປ້ອງກັນໄພທາງອາກາດຂອງຣັດເຊຍ, ນັ້ນກໍຄືອາວຸດຈາກສະຫະລັດ ຢ່າງລະບົບ ATACMS ແລະ ກໍລະບົບ HIMARS. ແຕ່ຂ່າວຮ້າຍຂອງຢູເຄຣນທີ່ຂ້າພະເຈົ້າຈະມາຂ່າວໃນທ້າຍຄລິບນີ້ ກໍຄືຕອນນີ້ສະຫະລັດໄດ້ຢຸດສົ່ງເຂົ້າກ່ອງ ແລະ ກໍພິກັດຕ່າງໆ ສຳລັບການນຳໃຊ້ໃນລະບົບຂີປະນາວຸດແບບນີ້ແລ້ວເນາະ. ເຊິ່ງຂ້າພະເຈົ້າຂໍກ່າວວ່າຄວາມແມ່ນຍຳຂອງທັງ Storm Shadow, ລະບົບ ATACMS ແລະ ກໍ HIMARS ແມ່ນຂຶ້ນກັບເຄືອຂ່າຍຂໍ້ມູນທີ່ຊັບຊ້ອນທີ່ໄດ້ຮັບຈາກນາໂຕ, ເຊິ່ງສະຫະລັດກໍເປັນຜູ້ຄວບຄຸມ. ເມື່ອສະຫະລັດຢຸດສົ່ງລູກຍິງ ຫຼືວ່າຂີປະນາວຸດຂອງລະບົບ ATACMS ໃຫ້ຢູເຄຣນແລ້ວ, ຢູເຄຣນກໍອາດຈະຫັນມາໃຊ້ອາວຸດແມ່ນຍຳຈາກອັງກິດແທນເນາະ, ນັ້ນກໍຄືຂີປະນາວຸດແບບ Storm Shadow. ຖືວ່າອາດຈະໃຊ້ Storm Shadow ເປັນຫຼັກ, ແຕ່ກໍອາດຈະຕິດບັນຫາຄືກັນເນາະ, ເພາະວ່າ Storm Shadow ກໍອາດຈະໄຮ້ປະໂຫຍດໄດ້ ຫຼັງຈາກທີ່ປະທານາທິບໍດີ ໂດນັລ ທຣຳ ປິດກັ້ນບໍ່ໃຫ້ມີການແບ່ງປັນເຂົ້າກ່ອງຂອງສະຫະລັດກັບພັນທະມິດອື່ນໆ ເຊັ່ນ ຈຸດພິກັດ ແລະ ກໍການນຳທາງຂອງຂີປະນາວຸດ. ແລະ ອັງກິດກໍຖືວ່າຖືກສະຫະລັດຫ້າມບໍ່ໃຫ້ແບ່ງປັນຂໍ້ມູນເຂົ້າກ່ອງທີ່ໄດ້ຮັບຈາກສະຫະລັດໃຫ້ກັບປະເທດອື່ນໆ, ໂດຍສະເພາະແມ່ນລະບົບຂໍ້ມູນເຂົ້າກ່ອງແບບ Rail UKR ທີ່ເປັນຕົວຫຼັກຂອງອັງກິດໃຊ້ ແລະ ກໍຮັບຂໍ້ມູນຈາກສະຫະລັດ. ເຊິ່ງແນ່ນອນວ່າເຫດການນີ້ອາດຈະສົ່ງຜົນຮ້າຍຕໍ່ຢູເຄຣນໄດ້, ເນື່ອງຈາກວ່າຂີປະນາວຸດ Storm Shadow ທີ່ຢູເຄຣນໃຊ້ໂຈມຕີຣັດເຊຍ ຕ້ອງໄດ້ນຳໃຊ້ເຂົ້າກ່ອງຈາກສະຫະລັດໃນການໂຈມຕີເປົ້າໝາຍ. ຖ້າວ່າກຸ່ມປະເທດນາໂຕຕ້ອງການຈະເຂົ້າມາຊ່ວຍແກ້, ຄິດວ່າຕ້ອງໃຊ້ເວລາປະມານໜຶ່ງເນາະ. ເຊິ່ງນີ້ກະເປັນຂ່າວໆທີ່ຂ້າພະເຈົ້ານຳມາຝາກ FC ສຳລັບຄລິບນີ້ເນາະ. ຢ່າລືມກົດກະດິ່ງເພື່ອຮັບຟັງຂ່າວຕໍ່ໆໄປ, ໂດຍສະເພາະແມ່ນການເຮັດ EP ຂອງຂ້າພະເຈົ້າເນາະ, ກ່ຽວກັບການວິເຄາະການນຳໃຊ້ອາວຸດຂອງຂະເໝນ ແລະ ກໍຂອງໄທເນາະ, ທີ່ຂ້າພະເຈົ້າໄດ້ເຮັດໄປແລ້ວ EP ໜຶ່ງ. ຂໍຂອບໃຈ.